ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວທາງນຳເສີດທຶນ 120 ລ້ານໂດລາ ເຂົ້າໃນການກໍ່ສ້າງພື້ນຖານໂຄງລ່າງເທດສະບານເມືອງຊ່ອນ. ໂຄງການກໍ່ສ້າງພື້ນຖານໂຄງລ່າງເທດສະບານເມືອງຊ່ອນ ແຂວງຫົວພັນ ເປັນໂຄງການກໍ່ສ້າງຄົບວົງຈອນ ໄດ້ເລີ່ມລົງມືກໍ່ສ້າງມາແຕ່ທ້າຍເດືອນພຶດສະພາ 2015 ເປັນຕົ້ນມາ, ເຊິ່ງໄດ້ນຳເສີດທຶນກູ້ຢືມຈາກທະນາຄານ BIDV ສາທາລະນະລັດສັງຄົມນິຍົມຫວຽດນາມ ເຂົ້າໃນການກໍ່ສ້າງ, ມີມູນຄ່າການກໍ່ສ້າງທັງໝົດ 120 ລ້ານໂດລາສະຫະລັດ, ລວມມີ 11 ກິດຈະກຳ. ໃນນີ້ມີໂຄງການກໍ່ສ້າງເສັ້ນທາງພາຍໃນເທດສະບານເມືອງ ເປັນເສັ້ນທາງປູຢາງສອງຊັ້ນ, ມີຫ້າປະເພດ ຄື ປະເພດ A ກວ້າງ 12 ແມັດ, B ກວ້າງ 10 ແມັດ, C ກວ້າງ 8 ແມັດ, D ກວ້າງ 6 ແມັດ, E ກວ້າງ 4 ແມັດເຄິ່ງ. ເສັ້ນທາງເຂດນອກເທດສະບານກວ້າງ 4 ຫາ 6 ແມັດເຄິ່ງ, ມີຄວາມຍາວທັງໝົດ 86 ກິໂລແມັດກວ່າ ແລະ ຂົວສີ່ແຫ່ງ ຍາວ 222 ແມັດ, ນຳເສີດທຶນ 56,825,000 ກວ່າໂດລາສະຫະລັດ. ກໍ່ສ້າງຫ້ອງການກຸ່ມການເມືອງມີແປດກິດຈະກຳ, ເປັນອາຄານສີ່ຊັ້ນ, ຂະໜາດກວ້າງ 26 ແມັດກວ່າ, ຍາວ 64 ແມັດກວ່າ, ໂຄງສ້າງເບຕົງເສີມເຫຼັກ, ມີ 38 ຫ້ອງເຮັດວຽກ, ຫ້ອງປະຊຸມສີ່ຫ້ອງ, ຫ້ອງນ້ຳ 44 ຫ້ອງ, ນຳເສີດທຶນ 7,988,000 ກວ່າໂດລາ. ຫ້ອງການກຸ່ມເສດຖະກິດມີຫົກກິດຈະກຳ, ເປັນອາຄານສາມຊັ້ນ, ກວ້າງ 18 ແມັດເຄິ່ງ, ຍາວ 64 ແມັດກວ່າ, ໂຄງສ້າງເບຕົງເສີມເຫຼັກ, ມີ 30 ຫ້ອງເຮັດວຽກ, ຫ້ອງປະຊຸມສອງຫ້ອງ, ຫ້ອງນ້ຳ 25 ຫ້ອງ, ນຳເສີດທຶນ 3,486,000 ກວ່າໂດລາ. ຫ້ອງການກຸ່ມວັດທະນະທຳສັງຄົມມີເກົ້າກິດຈະກຳ, ເປັນອາຄານສອງຊັ້ນ, ມີຂະໜາດກວ້າງ 18 ແມັດເຄິ່ງ, ຍາວ 59 ແມັດກວ່າ, ໂຄງສ້າງເບຕົງເສີມເຫຼັກ, ມີ 27 ຫ້ອງເຮັດວຽກ, ຫ້ອງປະຊຸມໜຶ່ງຫ້ອງ, ຫ້ອງນ້ຳ 16 ຫ້ອງ, ນຳເສີດທຶນ 2,374,000 ກວ່າໂດລາ. ຫ້ອງການກຸ່ມຕຸລາການມີຫົກກິດຈະກຳ, ເປັນອາຄານສາມຊັ້ນ, ໂຄງສ້າງເບຕົງເສີມເຫຼັກ, ຂະໜາດກວ້າງ 16 ແມັດ, ຍາວ 34 ແມັດ, ມີ 30 ຫ້ອງເຮັດວຽກ, ຫ້ອງປະຊຸມສາມຫ້ອງ, ຫ້ອງນ້ຳ 14 ຫ້ອງ, ນຳເສີດທຶນ 2,201,000 ກວ່າໂດລາ. ໂຄງການກໍ່ສ້າງກອງບັນຊາການທະຫານເມືອງມີ 27 ກິດຈະກຳ. ສະເພາະຫ້ອງການເປັນອາຄານສອງຊັ້ນ, ໂຄງສ້າງເບຕົງເສີມເຫຼັກ, ຂະໜາດກວ້າງ 18 ແມັດເຄິ່ງ, ຍາວ 64 ແມັດກວ່າ, ມີ 15 ຫ້ອງເຮັດວຽກ, ຫ້ອງນອນ 20 ຫ້ອງ, ຫ້ອງນ້ຳ 36 ຫ້ອງ, ມີມູນຄ່າການກໍ່ສ້າງ 6,709,000 ກວ່າໂດລາສະຫະລັດ. ໂຄງການກໍ່ສ້າງກອງບັນຊາການຕຳຫຼວດເມືອງມີ 17 ກິດຈະກຳ. ສະເພາະຫ້ອງການເປັນອາຄານສອງຊັ້ນ, ໂຄງສ້າງເບຕົງເສີມເຫຼັກ, ມີຂະໜາດກວ້າງ 28 ແມັດ, ຍາວ 66 ແມັດກວ່າ, ມີ 25 ຫ້ອງເຮັດວຽກ, ຫ້ອງປະຊຸມສອງຫ້ອງ, ຫ້ອງນ້ຳ 18 ຫ້ອງ, ນຳເສີດທຶນ 6,446,000 ກວ່າໂດລາ. ໂຮງໝໍເມືອງມີ 15 ກິດຈະກຳ, ເປັນອາຄານຊັ້ນດຽວ, ໂຄງສ້າງເບຕົງເສີມເຫຼັກ, ຂະໜາດກວ້າງ 10 ແມັດ, ຍາວ 62 ແມັດກວ່າ, ມີ 50 ຫ້ອງ, ຫ້ອງປະຊຸມໜຶ່ງຫ້ອງ, ຫ້ອງນ້ຳ 22 ຫ້ອງ, ນຳເສີດທຶນ 4,799,000 ກວ່າໂດລາ. ຫ້ອງການກຸ່ມກອງຮ້ອຍ 15 ມີ 16 ກິດຈະກຳ, ເປັນອາຄານສອງຊັ້ນ, ໂຄງສ້າງເບຕົງເສີມເຫຼັກ, ຂະໜາດກວ້າງ 18 ແມັດເຄິ່ງ, ຍາວ 59 ແມັດກວ່າ, ມີ 15 ຫ້ອງເຮັດວຽກ, ຫ້ອງປະຊຸມໜຶ່ງຫ້ອງ, ຫ້ອງນອນ 16 ຫ້ອງ, ຫ້ອງນ້ຳ 20 ຫ້ອງ, ນຳເສີດທຶນ 5,761,000 ກວ່າໂດລາ. ໂຄງການກໍ່ສ້າງລະບົບນ້ຳປະປາມີເຈັດກິດຈະກຳ, ນຳເສີດທຶນ 3,868,000 ກວ່າໂດລາ, ສາມາດຜະລິດນ້ຳໄດ້ 1,500 ກວ່າແມັດກ້ອນຕໍ່ມື້. ຂອບເຂດໃຫ້ບໍລິການກວມເອົາ 12 ບ້ານ ແລະ ໂຄງການກໍ່ສ້າງສະໜາມຂີ້ເຫຍື້ອມີສີ່ລາຍການ, ລວມມີສາມຂຸມເຫຍື້ອ, ມີເນື້ອທີ່ 2,794 ແມັດກ້ອນ, ນຳເສີດທຶນເຂົ້າໃນການກໍ່ສ້າງ 1,970,000 ກວ່າໂດລາສະຫະລັດ, ໂດຍມອບໃຫ້ບໍລິສັດຈິດຈະເລີນກໍ່ສ້າງເປັນຜູ້ຮັບເໝົາກໍ່ສ້າງ ແລະ ບໍລິສັດບົວຄຳສຳຫຼວດອອກແບບ ແລະ ທີ່ປຶກສາເປັນທີ່ປຶກສາ. ພະແນກໂຍທາທິການ ແລະ ຂົນສົ່ງແຂວງຫົວພັນເປັນເຈົ້າຂອງໂຄງການ ແລະ ຈະໃຫ້ສຳເລັດ 100 ສ່ວນຮ້ອຍ ໃນທ້າຍເດືອນທັນວາ 2019 ນີ້. ຈົບຂ່າວ, ສະບາຍດີ.